ໂອ້ ບໍ່ແມ່ນກ່ອນມາຫາໝໍນີ້ກິນໝາເພຍມາແມ່ນບໍ່? ໂອ້ ທ່ານໝໍຄືຮູ້ວ່າຂ້ອຍກິນໝາເພຍມາ? ບໍ່ຮູ້ຈັ່ງໃດ ນີ້ຂ້ອຍຟັງເບິ່ງນີ້ ຂີ້ກະຕືກເຈົ້າມັນຟ້ອນລຳວົງຢູ່ໃນທ້ອງເຈົ້າຫັ້ນ. ບັດໂທ ເພງສາວແຫຼ້ບ້ານນາອີກ ເພງກຳລັງຮິດຕະຫວານີ້. ມີແຕ່ວ່າໝໍຊິຈັດຢາຂ້າຂີ້ກະຕືກໃຫ້ເດີ. ນີ້ ນີ້ບໍ່ ເຂົາວ່າຮ້ານຂາຍຜັກທີ່ດັງທີ່ສຸດໃນຕະຫຼາດຄິວລົດຫຼັກ 8 ໃຕ້ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຕ້ອງການຫຍັງເລືອກເອົາໂລດເດີ. ນີ້ບໍ່ນໍ ຮ້ານຂາຍຜັກພໍ່ຄ້າແລ່ນສຸດຫຼໍ່? ເອີ ຂ້ອຍນີ້ແຫຼະຫຼໍ່ເບີໜຶ່ງໃນຄິວລົດຫຼັກ 8 ໃຕ້. ຂາຍຢູ່ບໍ່ຜັກນີ້? ເອີ ຄັນຊື້ກະຂາຍ ຄັນບໍ່ຊື້ກະບໍ່ຂາຍ. ໝາກນາວນີ້ຂາຍຈັ່ງໃດ? ຫ້ວຍ ເອົາເງິນມາແລ້ວກະເອົາບັກນາວໄປ. ກໍເຂົ້າໃຈ ແຕ່ວ່າຂາຍຈັ່ງໃດບັກນາວນີ້? ກະຍັງວ່າເອົາເງິນມາແລ້ວກະເອົາບັກນາວໄປ. ສະຫຼຸບແລ້ວຊິຂາຍຢູ່ບໍ່ນີ້? ແລະສະຫຼຸບແລ້ວຊິຊື້ຢູ່ບໍ່ລະ? ຄັນຂາຍກະຊື້. ຄັນຊື້ກະຂາຍນາດຽວນີ້. ເອີ ແລ້ວຂາຍຈັ່ງໃດບັກນາວນີ້? ເອົາ ກະຍັງວ່າເອົາເງິນມາເອົາບັກນາວໄປ. ຫ້ວຍ ເຊົາໆໆ ບໍ່ຊື້ດອກແນວນີ້. ເອີ ບໍ່ຊື້ກະບໍ່ຂາຍ. ຄົນອີ່ສັງຖາມໄປຖາມມາ ບໍ່ຮູ້ຮອດການຊື້ການຂາຍ ເອີຍ. ໂອ້ ຄືຊິແມ່ນນີ້ນີ້ແຫຼະເວີຍ ຄລີນິກທ່ານໝໍເປັງ 108. ສະບາຍດີທ່ານໝໍ. ເອີໆ ສະບາຍດີ ສະບາຍດີ ນັ່ງໆໆ. ເຈັບປ່ວຍອີ່ສັງນໍ ຈັ່ງມາຫາທ່ານໝໍນີ້? ໂອ້ຍ ມາກວດພະຍາດທ່ານໝໍ ຈັກມັນເປັນຈັ່ງໃດໃນຕົນໃນໂຕນີ້. ຜົມກະຫຼົ່ນ ຂົນກະຫຼົ່ນ ເລັບກະຈີກ ຈັກແມ່ນເປັນອີ່ສັງ ຈັ່ງວ່າມາຫາທ່ານໝໍນີ້. ຫ້ວຍ ຕ້ອງໄດ້ກວດຍ່ຽວກ່ອນໄດ໋ນີ້. ໄປ ໄປເອົາຍ່ຽວມາກວດກ່ອນໄປ. ໂດຍ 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 ໂດຍ. ໂອ້ຍ ຮຽບຮ້ອຍ. ອ້າວ ທ່ານໝໍ ໄດ້ແລ້ວຍ່ຽວນີ້. ເບິ່ງ ປາດໂທ້ ເຫຼືອງແອມແຕມຢູ່. ພະຍາດຫຼາຍຂະໜາດໃດແນວນີ້ນີ້. ແມ່ນບໍ່ທ່ານໝໍ? ເບິ່ງ ໃຫ້ວິເຄາະເບິ່ງກ່ອນເດີ. ມາແບບໃດອີກທ່ານໝໍ? ສະມາວິເຄາະແປກແທ້. ວ້າຍ ເອີຍ ຄືປົກກະຕິຢູ່ເວີຍ. ເອົາຂີ້ມາກວດເບິ່ງຫັ້ນ. ໄປ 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 ໄປເອົາອາຈົມ ຫຼືເອົາຂີ້ມາກວດເດີ. ໂດຍ ໂດຍ ທ່ານໝໍ ໂດຍ. ໂອ້ຍ ຂີ້ກະຂີ້ຫົວແຂງຊ້ຳ ແສບເບິດດາກບາດນີ້. ໂອ້ຍ ທ່ານໝໍຈັ່ງໃດແຫຼະ. ໂອ້ຍ ແຕ່ວ່າກິນໃຊ້ໄດ້ຢູ່ໄດ໋ລະ. ອ້າວ ທ່ານໝໍໄດ້ແລ້ວ ຄຳເຄິ່ງກີ້ ຂີ້ເຄິ່ງກ້ອນ ພິສູດເລີຍທ່ານໝໍ. ເອີຍ ເໝັນ. ບໍ່ເໝັນຈັ່ງໃດຂີ້? ຂີ້ດຳເນາະ ອັນຕະລາຍໄດ໋ແນວນີ້. ອັນຕະລາຍບໍ່ທ່ານໝໍ? ຂ້ອຍເປັນຫຍັງເນາະ? ຍັງບໍ່ທັນໄດ້ຮູ້ ຕ້ອງວິເຄາະເບິ່ງກ່ອນ. ເບິ່ງ ໃຊ້ອຸປະກອນການວິເຄາະ. ຈັ່ງໃດເນາະບາດນີ້? ປາ ບໍ່ເປັນຄືເຮົາຄິດຕິ. ເບິ່ງ ວິເຄາະໃຫ້ເພິ່ນກ່ອນ ເພິ່ນເປັນພະຍາດອີ່ສັງ. ເອົາແລ້ວ ເປັນຄືເຮົາຄິດອີ່ຫຼີບາດນີ້. ເປັນຈັ່ງໃດທ່ານໝໍ? ລົດຊາດດີຢູ່ ແຕ່ມັນຈະເປັນສີບູດໆເນົ່າໆເດີ. ບໍ່ເນົ່າຈັ່ງໃດຂີ້ເນາະ. ແຕ່ວ່າເຮົາວິເຄາະເບິ່ງແລ້ວນີ້ ມັນກະຄືປົກກະຕິຢູ່ໃດ໋. ມັນເປັນນຳຫຍັງຊັ້ນ? ເບິ່ງ ຂ້ອຍຊິຟັງເບິ່ງລະບົບພາຍໃນຂອງຮ່າງກາຍເຈົ້າເບິ່ງ. ຈັ່ງໃດກໍຂໍຝາກຄວາມຫວັງ ຝາກຊີວິດອິນຊີໄວ້ນຳທ່ານໝໍນີ້ເດີ. ເບິ່ງ ໃສ່ອຸປະກອນການຟັງກ່ອນ. ຫ້ວຍ ທ່ານໝໍ ຊິຟັງເພງບໍ່ນີ້? ຊິຟັງເພງອີ່ສັງ? ຊິຟັງການທຳງານລະບົບໃນຮ່າງກາຍເຈົ້າຫັ້ນຕິ. ເອົານີ້ ສາຍແຈັກນີ້ສຽບໃສ່ກົ້ນເດີ. ຫ້ວຍ ທ່ານໝໍ ຄືຊິສຽບໃສ່ກົ້ນ? ເອີນາ ໝໍວ່າໃຫ້ສຽບກະສຽບໄປໂລດນາ. ອັນນີ້ມັນເປັນລະບົບໃໝ່ ມັນບໍ່ແມ່ນວ່າຟັງໄດ້ແຕ່ຫົວໃຈໃດ໋ ມັນຟັງໄດ້ໝົດທຸກສິ່ງທຸກຢ່າງໃນຮ່າງກາຍເຈົ້າຫັ້ນ. ໂອ້ ໂດຍ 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 ໂດຍ. ເບິ່ງ ສຽບກ່ອນບາດນີ້. ເບິ່ງ ຊິຟັງເບິ່ງບາດນີ້. ໂອ້ ບໍ່ແມ່ນກ່ອນມາຫາໝໍນີ້ກິນໝາເພຍມາແມ່ນບໍ່? ໂອ້ ທ່ານໝໍຄືຮູ້ວ່າຂ້ອຍກິນໝາເພຍມາ? ບໍ່ຮູ້ຈັ່ງໃດ ນີ້ຂ້ອຍຟັງເບິ່ງນີ້ ຂີ້ກະຕືກເຈົ້າມັນຟ້ອນລຳວົງຢູ່ໃນທ້ອງເຈົ້າຫັ້ນ. ບັດໂທ ເພງສາວແຫຼ້ບ້ານນາອີກ ເພງກຳລັງຮິດຕະຫວານີ້. ມີແຕ່ວ່າໝໍຊິຈັດຢາຂ້າຂີ້ກະຕືກໃຫ້ເດີ. ຫ້ວຍ ທ່ານໝໍ ຄືຊິມາວ່າໃຫ້ຂ້າຂີ້ກະຕືກ ມັນຊິບໍ່ບາບບໍ່? ຂ້ອຍນີ້ເປັນຄົນໃຈບຸນສຸນທານໃດ໋ ບໍ່ເຄີຍຂ້າສັດຕັດຊີວິດ. ຍຸງຂົບຂ້ອຍນີ້ຂ້ອຍຍັງບໍ່ຕົບໃດ໋ ຊິໃຫ້ຂ້ອຍຂ້າຂີ້ກະຕືກນີ້ ໂອ້ຍ ຂ້ອຍບໍ່ໄດ້ ບໍ່ໄດ້ ຂ້ອຍຢ້ານບາບ. ເອີ ຄັນຢ້ານບາບກະປາໃຫ້ມັນເຈາະໃສ່ມຶງຢູ່ຫັ້ນແລ້ວເດີ. ດຽວນີ້ນີ້ຂ້ອຍຢາກຮູ້ວ່າເປັນຫຍັງເລັບຂ້ອຍມັນຈັ່ງມັກຈີກ ຜົມຂ້ອຍມັນຈັ່ງມັກຫຼົ່ນ ແລະມັນເປັນຍ້ອນອີ່ສັງ ຂ້ອຍຢາກຮູ້ສາເຫດຫັ້ນນາ. ເບິ່ງໆ ຟັງອີກກ່ອນບາດໜຶ່ງ. ໂອ້ຍ ມັນຄືບົ່ງມະຕິພະຍາດບໍ່ໄດ້ຫວາ? ແລະຊິເຮັດຈັ່ງໃດທ່ານໝໍ? ເບິ່ງ ຄັນວິທະຍາສາດກວດບໍ່ໄດ້ ກະຕ້ອງກວດດ້ວຍໄສຍະສາດ. ຫ້ວຍ ແນວນັ້ນກະໄດ້ບໍ່ທ່ານໝໍ? ເອີ ເຮົານີ້ໝໍເປັງ 108 ໃດ໋ນີ້. ກາງເວັນນີ້ເຮົາເປັນໝໍປົວຄົນ ແຕ່ຄ່ຳມານີ້ເຮົາເປັນໝໍລຳ. ຍາມມີການມີງານຜູກຄໍຕໍ່ແຂນ ເຮົາກະເປັນໝໍພອນ. ນອກຈາກນັ້ນກະຍັງເປັນໝໍຜີໝໍດູອີກ. ໂອ້ ຈົນເຂົາໃຫ້ສາຍາເຮົາວ່າ ວ່າຈັ່ງໃດ? ໝໍເປັງ 108. ໂອ້ ບໍ່ທຳມະດາເນາະ. ເບິ່ງ ຊິກວດໂຊກຊະຕາລາສີໃຫ້ ຊິກວດເບິ່ງວ່າພະຍາດໂຕນີ້ນີ້ມັນເປັນອີ່ສັງ ມັນເປັນພະຍາດອີ່ສັງກັນແທ້. ປາດໂທ້ ກວດເອົາທາງໂຕນີ້ນີ້ແລ້ວ. ເບິ່ງ ເກີດມາກໍພວມເຫັນນີ້ແລ້ວ. ດູໝໍເບິ່ງພະຍາດ ຈັ່ງຊີ້ເນາະ. ໂອ້ ເບິ່ງ ເບິ່ງ ບ້າ ໂອ້ ຮູ້ແລ້ວ ຮູ້ແລ້ວສາເຫດ. ຂ້ອຍເປັນຫຍັງທ່ານໝໍ? ເຈົ້ານີ້ຂາດທາດສັງກະສີ. ບໍ່ຕິທ່ານໝໍ ຢູ່ເຮືອນຂ້ອຍຫັ້ນບໍ່ໄດ້ມຸງກະເບື້ອງໃດ໋ ຢູ່ເຮືອນຂ້ອຍຫັ້ນກະມຸງສັງກະສີໃດ໋ ຫຼັງຄາເຮືອນຂ້ອຍຫັ້ນ. ເປັນໄປບໍ່ໄດ້ທີ່ຂ້ອຍຊິຂາດທາດສັງກະສີ ເພາະວ່າຢູ່ເຮືອນຂ້ອຍກະມຸງສັງກະສີ. ມັນບໍ່ແມ່ນແນວນັ້ນ. ແນວໃດອີກ? ໝາຍຄວາມວ່າຮ່າງກາຍຂອງເຈົ້າຫັ້ນຂາດທາດສັງກະສີ. ໂອ້ ໝາຍຄວາມວ່າໃນຮ່າງກາຍຂອງຂ້ອຍນີ້ຂາດທາດສັງກະສີເນາະ. ແລະຊິເຮັດຈັ່ງໃດບັດນີ້ທ່ານໝໍ? ມີແຕ່ວ່າໄປຫາມາກິນໃຫ້ມັນມີໃນຮ່າງກາຍຫັ້ນແຫຼ້ວ. ຕົກໃຈອີສັງ? ໃຫ້ກິນບໍ? ແມ່ນໆ ໄປຫາມາກິນເດີ. ຮູ້ຢູ່ຕິວ່າມັນມີນຳຫຍັງແດ່ທາດສັງກະສີຫັ້ນ? ເອີ ໂຕນີ້ນີ້ກໍພໍຮູ້ຢູ່. ເອີ ຄັນຮູ້ນີ້ກໍໄປ ໄປຫາມາກິນເດີ ໃຫ້ມັນມີໃນຮ່າງກາຍ. ໂດຍ ທ່ານໝໍ ກັບກ່ອນເດ້ບັດນີ້ ກັບກ່ອນ. ເອີ ໂຊກດີ ໂຊກດີ. ໝໍນີ້ເຊື່ອເສີຍໄດ໋ວ່າເຮົາເປັນແພດເປັນໝໍແທ້ນີ້ ແທ້ໆເຮົາເປັນໝໍລຳ. ອ້າວ ຈິບຫາຍແລ້ວເດ້ ລືມເອົາເງິນຄ່າກວດບັດນີ້ ໂອ້ຍ. ຜັກບົ້ງນີ້ມັດເທົ່າໃດ? ມັດລະ 2000 ຫົວໜ້າ. ຂໍຊື້ເຄິ່ງມັດ 1000 ກີບໄດ້ບໍ່? ໄດ້ ໄດ້ຫົວໜ້າ ໄດ້. ໂອເຄ ຄັນຊັ້ນ ອ້າວ ນີ້ເງິນ 1000 ກີບນີ້. ນີ້ເຄິ່ງມັດເດີນີ້ເດີ. ໂອ້ຍ ຕາໜ່າຍ ເຄິ່ງມັດກະເຄິ່ງແນວນີ້ບໍ? ມຶງບໍ່ເຄີຍຊື້ຜັກບໍ? ໝໍຈ່ອຍແບກສັງກະສີມາແຕ່ໃສ? ຈ່ອຍ ຈ່ອຍ ຢຸດກ່ອນສ່ຽວ. ເອີ ຈັ່ງໃດສ່ຽວ? ສ່ຽວສັງກະສີໄປໃສ? ໄປມຸງຄອກໄກ່ບໍ? ບໍ່ສ່ຽວ ບໍ່ໄດ້ເອົາໄປມຸງຄອກໄກ່ດອກ. ຫ້ວຍ ຄັນບໍ່ເອົາໄປມຸງຄອກໄກ່ ຊິເອົາໄປເຮັດຫຍັງສ່ຽວ? ຊື້ໄປກິນນີ້ແຫຼ້ວສ່ຽວ. ເຮົາມາແຕ່ຄລີນິກ ທ່ານໝໍວ່າຮ່າງກາຍຂອງເຮົານີ້ຂາດທາດສັງກະສີ ເຮົາກໍເລີຍຊິເອົາສັງກະສີນີ້ໄປກິນສ່ຽວ. ໂອ້ຍ ທີ່ທ່ານໝໍເພິ່ນເວົ້າ ເພິ່ນບໍ່ໄດ້ໝາຍເຖິງສັງກະສີໂຕນີ້. ໂຕໃດອີກ? ທ່ານໝໍເພິ່ນໝາຍເຖິງທາດສັງກະສີທີ່ມີນຳຈຳພວກອາຫານນີ້ນາ ຄືຈຳພວກຜັກ ຈຳພວກຊີ້ນ ຈຳພວກເຫັດນີ້ນາສ່ຽວ. ໂຕກໍສ່ຳບ້າເນາະ ສັງກະສີອີສັງຊິໄປຢູ່ນຳຜັກ ຊິໄປຢູ່ນຳຊີ້ນ ຊິໄປຢູ່ນຳເຫັດ. ທ່ານໝໍບອກໃຫ້ເຮົາກິນສັງກະສີ ພັດຊິໃຫ້ເຮົາກິນຜັກກິນຊີ້ນ ບ້າບໍ? ໂອ້ຍ ເຊື່ອເຮົານາສ່ຽວ ເອົາຜັກນຳເຮົານີ້ໄປກິນສ່ຽວ. ໂຕໂງ່ຫຼືໂຕສະຫຼາດວະ? ທ່ານໝໍເພິ່ນໃຫ້ເຮົາກິນສັງກະສີ ເພິ່ນບໍ່ໄດ້ໃຫ້ເຮົາກິນຜັກ ບ້າບໍ? ເກີດມາເຮົາບໍ່ເຄີຍເຫັນໃຜໂງ່ຄືໂຕ. ບ້າ ທ່ານໝໍສັ່ງໃຫ້ເຮົາກິນແນວໜຶ່ງ ພັດຊິໃຫ້ເຮົາກິນອີກແນວໜຶ່ງ ໂງ່ກໍໂງ່ໂພດໂງ່ໂພ. ເອີ ບັກສະຫຼາດໃຫຍ່ ແຕ່ເກີດມາເຮົາກໍເຫັນແຕ່ໂຕນີ້ແຫຼະສະຫຼາດ. ເອີ ໄປ ເອົາໄປສູ່ລູກສູ່ເມຍໂຕກິນເດີ ໃຫ້ມັນອີ່ມສັງກະສີຫັ້ນ. ໄອ້ພູ ເຈົ້າຊິໄປໃສ? ໂອ້ຍ ວ່າຊິອອກໄປຫາໝໍຈ່ອຍກັບໝໍເສືອປ້າຍຄົບວົງຈອນ ຢູ່ຮ້ານບຸບເຟຊີ້ນດາດເປດຂາວ. ເອົາອີກແຫຼະ ຈະແມ່ນມັກໄປເນາະ ຫາໄອ້ຈ່ອຍຫັ້ນເນາະ. ແລະມັນເປັນຫຍັງເຮີ້ຍ ຂ້ອຍໄປຫາບັກຈ່ອຍຫັ້ນ. ບໍ່ໄດ້ ຂ້ອຍບໍ່ໃຫ້ໄປ. ຈັ່ງໃດຂ້ອຍກໍບໍ່ໃຫ້ໄປ. ຫ້ວຍ ມາຄືວ່າຈັ່ງຊັ້ນເນາະ. ບ້າ ຄັນວ່າຂໍເມຍ ເມຍບໍ່ໃຫ້ໄປຫຼິ້ນນີ້ ຕາມເຮົາເບິ່ງໃນຕິກຕອກນີ້ ຄັນເອົາເງິນໃຫ້ເມຍ ເມຍຊິໃຫ້ເຮົາໄປເດ້. ຕາມເບິ່ງໃນຕິກຕອກນີ້ ເບິ່ງ ຊິເຮັດຄືເຂົາກ່ອນ. ຈັ່ງແມ່ນເພິ່ນຄຶດດັງເນາະ ໄດ້ຍິນໝົດແລ້ວນີ້. ເວົ້າແລ້ວກໍປະຕິບັດການສາກ່ອນນີ້ເຮີ້ຍ. ໄປໄດ້ລະບໍ່ບັດນີ້ຫັ້ນ? ໂທ້ ເງິນຫຼາຍເນາະ ຈັ່ງໃດຂ້ອຍກໍບໍ່ໃຫ້ໄປ. ໂອ້ ຍັງບໍ່ທັນພໍຂາຍບໍ່ເຮີ້ຍ? ບ້າ ນີ້ໆໆ ເອົາ ເອົາໄປອີກນີ້ ໃຫ້ໄປໄດ້ລະບໍ່ບັດນີ້ຫາ? ໂອ້ຍ ສະມາມີເງິນຫຼາຍແທ້ ບໍ່ແມ່ນເຈົ້າເຊື່ອງເງິນບໍ່? ເອົ້າ ຈິບຫາຍບັດ ເຈົ້ານີ້ໂພດລະເດີ. ໄປ ພາຂ້ອຍໄປເອົາຢູ່ນີ້ນີ້. ເຊື່ອງໄວ້ຢູ່ໃສແດ່? ໂທ້ ໂພດໂພເດ້ເຈົ້າ. ຍ່າງໄວໆ ຊິມາອືດອາດອືດອາດຢູ່ນີ້. ໂອ້ ໂອ້ ໂອ້ຍ ຕາຍກູບັດນີ້. ໂອ້ຍ ໂອ້ຍ ປວດໝົດຫຼັງໝົດແອວບັດນີ້. ບໍ່ຕ້ອງຈົ່ມ ເອົາມາເງິນຫັ້ນ. ເອີ ກໍຊິເອົາໃຫ້ຢູ່ດອກເຮີ້ຍ. ໄວຕິລະ. ເອົາ ນີ້ເຮີ້ຍ ແໜບໜຶ່ງ. ຢູ່ໃສອີກ? ບອກມາດຽວນີ້. ພຸ້ນໆ ຢູ່ພຸ້ນກໍມີເຮີ້ຍ ແໜບໜຶ່ງ. ນີ້ກໍຟ້າວລຸກ ໄປເອົາມາໃຫ້ຂ້ອຍ. ຂ້ອຍວ່າແລ້ວນາ ຢາສະໝຸນໄພລາວໃຕ້ກາພູເຂົາຂຽວ ຂາຍບັກດີໆໜຶ່ງ ສະມາໄດ້ເງິນໜ້ອຍດຽວ ແທ້ໆແມ່ນເພິ່ນເຊື່ອງ. ໂອ້ຍເນາະ ເບິດເລີຍກູບາດນີ້ ເບິດໂຕເລີຍ. ເອົາເຮີ້ຍນີ້ ເອົາມາ. ມີຢູ່ໃສອີກ? ພາຂ້ອຍໄປເອົາແມ້. ດຽວນີ້ນີ້ ລຸກໆໆ ເຊີຊ້າ. ໂອ້ ໂພດໂພເດ້ເຈົ້ານີ້ໄດ໋. ແໜບສຸດທ້າຍແລ້ວໄດ໋ເຮີ້ຍ ບັດນີ້ໄດ໋. ບໍ່ຕ້ອງມາເວົ້າ ເອົາມາດຽວນີ້ຫັ້ນ. ໂອ້ ມີຢູ່ທຸກຊອກທຸກແຈເນາະ. ເຮີ້ຍ ອີກແໜບໜຶ່ງ. ມີຢູ່ໃສອີກ? ເອົາມາ. ໝົດແລ້ວນະເຮີ້ຍ. ບໍ່ຕ້ອງມາເວົ້າ ພາຂ້ອຍໄປເອົາດຽວນີ້ນີ້. ລຸກ. ໂອ້ຍເນາະ ສະມາຊວຍແທ້ເດ້ມື້ນີ້ເນາະ. ໂອ້ຍ ບໍ່ຕ້ອງຈົ່ມ ຟ້າວເອົາມາດຽວນີ້ນີ້. ເອີ ກໍຊິເອົາໃຫ້ເຈົ້າເບິດຫັ້ນແຫຼະເຮີ້ຍ. ເບິ່ງພຸ້ນນະ ຢູ່ເທິງກົກໄມ້ກໍມີ. ຢູ່ນີ້ນີ້ມີສອງແໜບເຮີ້ຍ. ຂ້ອຍມອບໃຫ້ເຈົ້າເບິດສາ ຂ້ອຍບໍ່ເອົາດອກ. ຍັງຢູ່ໃສອີກ? ເອົາມາໃຫ້ເບິດ. ໂອ້ຍເນາະ ກູສະມາເມື່ອຍແທ້ເດ້. ເຖິງຂັ້ນຄໍຕົກເລີຍເນາະ. ອຸດສ່າໂຮມໄວ້. ເບິດເທົ່ານີ້ແຫຼະໄດ໋ເຮີ້ຍ. ນີ້ໆໆ ຍັງແໜບສຸດທ້າຍໄດ໋ເຮີ້ຍ ຢູ່ໃນນີ້ນີ້ ຖືວ່າໝົດກ້ຽງແລ້ວເຮີ້ຍ. ຟ້າວເອົາມາ. ເອົາໃຫ້ເຈົ້າເບິດເລີຍຊະເຮີ້ຍ ບາດນີ້ເໝິດຄັກເໝິດແນ່ແລ້ວບາດນີ້. ຂ້ອຍບໍ່ເຊື່ອເຈົ້າດອກ. ເບິດຄັກເບິດແນ່ເດີເຮີ້ຍ ຂ້ອຍສາບານກໍໄດ້ເຮີ້ຍ ເບິດແລ້ວ. ຈື່ໄວ້ເດີ ເທື່ອໜ້າຢ່າແອບເຊື່ອງເງິນເຊື່ອງຄຳລູກເມຍ. ໂດຍເຮີ້ຍ. ຄັນຂ້ອຍຮູ້ນີ້ ເຈົ້າຕາຍໂລດເທື່ອໜ້າຫັ້ນ ຄັນມີ. ມັນຄືບໍ່ເປັນຄືໃນຕິກຕອກໂຕເຮົາເບິ່ງຫັ້ນນະ. ໂອ້ຍເນາະ ໂອ້ ແຕ່ກໍຍັງໄຄຢູ່ດອກ ຍັງມີທີເດັດຢູ່. ເດືອຍ ນີ້ພີ່ນ້ອງ ໃຜຊິໂງ່ປາໃຫ້ເພິ່ນເໝິດຕອນນີ້ ຍັງມີທີເດັດຢູ່ບາດນີ້. ວ້າຍ ເຈີດບາດນີ້ພີ່ນ້ອງ ເຈີດ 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 ມ່ວນ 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 ພີ່ນ້ອງ ບາດນີ້ ໄປຫາໝໍຈ່ອຍ ໝໍເສືອ ປ້າຍຄົບວົງຈອນ ໄປຫາໝໍເປດອີກ ຮ້ານບຸບເຟ ຊີ້ນດາດ ເປດຂາວ ມ່ວນບາດນີ້ພີ່ນ້ອງ ຈວດ.